ສະບາຍດີທຸກຄົນ ມາພໍ້ກັບແມ່ທຸ່ມອີກແລ້ວເນາະພີ່ນ້ອງ ຍາມເຊົ້າ. ແມ່ທຸ່ມລາວຕື່ນຂຶ້ນມາລາວເຮັດຫຍັງກ່ອນພີ່ນ້ອງ? ລາວກໍຊິມາຖູບ້ານກ່ອນເນາະ ຖູບ້ານແລ້ວຊິຄ່ອຍທຳກັບເຂົ້າກັບນ້ຳໃຫ້ເຈົ້ານາຍເພິ່ນຄືເກົ່າອີກເນາະພີ່ນ້ອງເນາະ. ບໍ່ມີຫຍັງເນາະ ແຕ່ລະມື້ແຕ່ລະເວັນມີແຕ່ງານຄືເກົ່ານີ້ແຫຼະ ງານເດີມໆນີ້ແຫຼະເນາະພີ່ນ້ອງເນາະ. ຖູບ້ານແລ້ວ ລາວກໍຊິມາເຮັດກັບເຂົ້າກັບນ້ຳຄືເກົ່ານັ້ນແຫຼ້ວ ຕາມທຳມະຊາດເນາະ ຄູ່ມື້ແຕ່ລະມື້ນັ້ນແຫຼະ. ແລ້ວກໍຖູບ່ອນຫັ້ນ ແລ້ວກໍມາຖູບ່ອນນີ້ ກໍມາຖູບ່ອນຫັ້ນ ຖູບ່ອນນີ້. ອັນນີ້ຖູໝ່ອງບ່ອນແມ່ທຸ່ມນອນເດີພີ່ນ້ອງເດີ. ນີ້ແມ່ທຸ່ມນອນກັບຄົນປ່ວຍເນາະພີ່ນ້ອງເນາະ. ຖູເພິ່ນ ເອົາມາຕາມຊອກຕາມມຸມ ຖູເຂົ້າໄປ ແມ່ໃຫຍ່ຈະຖູເຂົ້າໄປ. ດຽວຝຸ່ນມັນຊິເກາະຫຼັງເຈົ້າເດີແມ່ໃຫຍ່ເດີ ຈະຖູກ້ຽງໆເອົາເດີວ່າຊັ້ນ. ຖູໄປຖູມາ ຖູແລ້ວຮຽບຮ້ອຍກໍຈະມາເຮັດກິນອີກຄືເກົ່າ ວົນວຽນ ວົນວຽນແຕ່ໝ່ອງດຽວນີ້ແຫຼະພີ່ນ້ອງເອີຍ ແຕ່ລະມື້ແຕ່ລະເວັນ ສາມເວລາຢູ່ນີ້ແຫຼະ. ເຮັດໄປຈ້າແມ່ໃຫຍ່ເອີຍ ສາມຄ່ຳສາມມືດເນາະ. ເວົ້າແລ້ວກໍຖືວ່າສາມຄ່ຳສາມມືດກໍເລີຍ ເວົ້າແລ້ວ ແລ້ວກໍຫາເວົ້າໃສ່ຫົວຕົວເອງແລ້ວບັດນີ້ ແມ່ທຸ່ມບັດນີ້. ຖູໄປແມ່ໃຫຍ່ ຖູໄປເຈົ້າ ເອົາໃຫ້ສະອາດສະອ້ານເດີ ບ່ອນຈະນອນຈະເຊົາຫັ້ນ. ພໍ່ໃຫຍ່ລາວກໍຍັງບໍ່ທັນໄດ້ຕື່ນເດ້ ຈະໄດ້ຖູໄປຖູມາ ໄປຖູເອົາຕຽງລາວເນາະ. ຖູໄປເດີເຈົ້າ ແມ່ໃຫຍ່ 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 ເຈົ້າຢ່າຊ້າເດີ. ບໍ່ຕ້ອງຊ້າ ເຮັດໄວໆ ໃຫ້ມັນຄ່ອງແຄ້ວໄວໆ ກໍຈັ່ງຊິວ່າເຮົາຄົນເກັ່ງເນາະພີ່ນ້ອງເນາະ. ບໍ່ຕ້ອງເຮັດເຊື່ອງຊ້າ ເພິ່ນບໍ່ມັກເດ້ພວກນີ້ ພວກຄົນໄທເພິ່ນບໍ່ໄດ້ມັກເຊື່ອງຊ້າໃດ ເພິ່ນມັກໄວໆ ຄ່ອງແຄ້ວວ່າຊັ້ນ. ແຕ່ແມ່ທຸ່ມລາວເຮັດບໍ່ໄດ້ດອກພີ່ນ້ອງ ເຮັດບໍ່ໄດ້ ລາວເປັນຄົນຊ້າ ປົກກະຕິລາວກໍຊິຊ້າຢູ່ແລ້ວ. ມາເຮັດກິນເດີແມ່ໃຫຍ່ເຈົ້າ ບາດນີ້ ເຮັດຫຍັງເນາະກິນເນາະບາດນີ້ ບໍ່ມີແນວຫຍັງຫຼາຍ ລາວກໍຊິມາເຮັດຕົ້ມເຂົ້າຕົ້ມເນາະ ຕົ້ມເຂົ້າຕົ້ມໃສ່ປີກໄກ່ພີ່ນ້ອງ. ເພິ່ນຈະເຄີຍຕົ້ມຢູ່ບໍ່? ຜັດຂົ້ວອີ່ສັງເພິ່ນກໍໄດ້ອີ່ມຮຽບຮ້ອຍເນາະ ເພິ່ນຄືຊິບໍ່ຢາກເນາະ ປ່ຽນເມນູໃຫ້ເພິ່ນຊະມື້ນີ້ຕອນເຊົ້າ ຕອນທ່ຽງຈັ່ງວ່າກັນໃໝ່ເນາະພີ່ນ້ອງເນາະ. ເຮັດຫຍັງແດ່ບາດນີ້? ຄົນເບິ່ງພີ່ນ້ອງ ຄົນເບິ່ງເຈົ້າ ຈັ່ງຊັ້ນແຫຼະ ໄປໆມາໆຢູ່ກັບເພິ່ນແຫຼະພີ່ນ້ອງເອີຍ. ເຮັດຮຽບຮ້ອຍ ເອົາ ຍໍມາເທ ແລ້ວເອົາໄປເສີບເພິ່ນເດີ. ອັນນີ້ຍາກ ແມ່ທຸ່ມໄດ້ເຮັດນີ້. ຟ້າວເອົາໄປເສີບເພິ່ນ ຟ້າວຈະມາກິນໄດ໋ແມ່ໃຫຍ່ ເຈົ້າກໍຢາກກິນຄືກັນໃນຍາມເຊົ້າບໍ່ແມ່ນບໍ່? ເຈົ້າເຄີຍກິນເຂົ້າຍາມເຊົ້າແຕ່ວ່າຍາຍອັນນີ້. ໄປ ຍໍໄປເສີບໃຫ້ເພິ່ນເດີ. ເອົາຫອມໃສ່ນຳແດ່ ຈັ່ງຊິໄດ້ຫອມ. ນັ້ນ ມີຫຍັງແດ່ອີກ? ເຈົ້າຍັງບໍ່ທັນໄດ້ໃສ່ຫຍັງ ແມ່ໃຫຍ່ທຸ່ມ ລືມແລ້ວບໍ່ຈັກ. ເຈົ້າເອົາຫຍັງອີກແມ່ໃຫຍ່? ໂອ້ນະ ດຶງເອົາບ່ວງກໍຄືພາສາແທ້ເຈົ້າ. ໄປ ໄປເສີບເລີຍ.